ວ່ານ້ຳເຊ ນ້ຳເຊຍັງຂຶ້ນແຮງຢູ່ບໍ່ດຽວນີ້? ຮະ? ຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ. ນ້ຳຖ້ວມພີ່ນ້ອງ ນ້ຳຖ້ວມ ນ້ຳເຊ ນ້ຳເຊ ນ້ຳເຊຖ້ວມພີ່ນ້ອງ. ນີ້ຄືຄົວບ້ານນ້ອຍພີ່ນ້ອງ ຄົວບ້ານນ້ອຍ. ທັກທາຍສະບາຍດີພໍ່ແມ່ພີ່ນ້ອງ. ນີ້ຄືສະພາບນ້ຳຖ້ວມ ນ້ຳໄຕ້ພີ່ນ້ອງ ນ້ຳເຊແຕກ ໄຫຼຂຶ້ນມາຖ້ວມເຂົ້າຄືເກົ່າພີ່ນ້ອງ. ເຂົ້າກະກຳລັງຊຸ່ມພີ່ນ້ອງ ກຳລັງສອດ ເຂົ້າ 11 ກະກຳລັງຍິງແຂ້ວພີ່ນ້ອງ. ມາຖ້ວມລອບນີ້ກະເສຍຫາຍຄືເກົ່າພີ່ນ້ອງ ແຮງໜັກກວ່າຕອນຫວ່ານຕອນນັ້ນນະພີ່ນ້ອງເອີຍ. ນີ້ຄືເສັ້ນທາງໂຄກຫົວຊ້າງບ້ານນ້ອຍພີ່ນ້ອງ ໂຄກຫົວຊ້າງບ້ານນ້ອຍ ເມືອງຊົນນະບູລີ ແຂວງສະຫວັນນະເຂດພີ່ນ້ອງ. ໃນເວລາ 10 ໂມງ 33 ນາທີພີ່ນ້ອງ ນ້ຳແມ່ນຍັງໄຫຼຂຶ້ນເດີພີ່ນ້ອງ ຍັງໄຫຼຂຶ້ນເໜືອນີ້ພີ່ນ້ອງ ເຫັນບໍ່? ອັນນີ້ເໜືອພີ່ນ້ອງ ທາງນີ້ໃຕ້ ຍັງໄຫຼຂຶ້ນຢູ່ວັງໆ ຍັງແຮງຢູ່ພີ່ນ້ອງເອີຍ. ບໍ່ເລິກພີ່ນ້ອງ ພຽງປາຍຂາພີ່ນ້ອງ ພໍດີຖ້ວມເຂົ້າ ພໍດີເສຍດາຍພີ່ນ້ອງ. ແຕ່ຄາດການວ່າໜ້າຈະບົກມື້ອື່ນມື້ຮື ຖ້າຝົນບໍ່ຕົກລົງມາໃສ່ພີ່ນ້ອງ. ນີ້ຈະເປັນນ້ຳເຊ ນ້ຳເຊຊຳຊອຍເຮົາພີ່ນ້ອງ ນ້ຳເຊໄຫຼລົງສູ່ເຊບັ້ງຫອງບັ້ງຮຽງພຸ້ນແຫຼະພີ່ນ້ອງ. ແຕ່ວ່ານ້ຳເຊບັ້ງຮຽງກະຫຼາຍ ນ້ຳເຊຊຳຊອຍກະໄຫຼລົງກະພໍດີຍູ້ຂຶ້ນມາໃໝ່ພີ່ນ້ອງ ແຕກ ນ້ຳເຊແຕກພີ່ນ້ອງ. ນີ້ໂຄກຫົວຊ້າງບ້ານນ້ອຍພີ່ນ້ອງ ເສັ້ນທາງລົດຈັກທ່ຽວບໍ່ໄດ້ ຕ້ອງໄດ້ຂຶ້ນເຮືອພີ່ນ້ອງ ພຽງປາຍຂາຍ່າງໄດ້ຄືເກົ່າ. ນີ້ຈະເປັນພັງບ້ານນ້ອຍເດີພີ່ນ້ອງ ພັງຄົວວ່າພາກບ້ານນ້ອຍພີ່ນ້ອງ. ນ້ຳໄຫຼແຮງຢູ່ພີ່ນ້ອງ. ວ້າຍ ນ້ຳຍັງຂຶ້ນແຮງແທ້ບໍ່ກວ່າ. ໂອ້ຍ ປົບສອງສາມເທື່ອແລ້ວນີ້. ວ່ານ້ຳເຊ ນ້ຳເຊຍັງຂຶ້ນແຮງຢູ່ບໍ່ດຽວນີ້? ຮະ? ບົກລະຕິ. ນ້ຳຖ້ວມເດີ່ນຫຍ້າເນາະ. ແລ້ວແລ້ວນີ້ຊະ ຖ້ວມບໍ່ຖ້ວມເດີ່ນຫຍ້າ ບໍ່ມີແນວກິນແລ້ວເອີຍ. ເອົາແລ້ວ ກໍດຽວວ່າຢູ່ໄທ ມາທາງປານໃດ. ໂອ້ ຜູ້ບ່າວບ້ານທ່າຄຳເຫຼືອມເດ້ນີ້ ເດ້ນີ້ ຜູ້ບ່າວບ້ານທ່າຄຳເຫຼືອມເດ້ນີ້. ລາວໂສດ. ໂອ້ ຄົນຫຼໍ່ບໍ່ນີ້? ໂອ້ ຈົນຕື່ນ ປາກຍັງມັນເວົ້າ.